ນອກຈາກສວນໝາກມ່ວງຫິມະພານແລ້ວເນາະ ເຮົາກໍຍັງເຮັດສວນໝາກເງາະນຳອີກເນາະ ກໍຄືສວນໝາກເງາະນີ້ເຮົາກຳລັງປູກ ແລ້ວກະກຳລັງຮັກສາເນາະ ແຕ່ວ່າບໍ່ທັນໃຫຍ່ປານໃດທຸກຄົນ. ສະບາຍດີທຸກຄົນເນາະ ມື້ນີ້ອອກມາສວນ ອອກມາໃສ່ຝຸ່ນຕົ້ນໝາກເງາະເນາະທຸກຄົນເນາະ ກໍຄືນີ້ເລີຍຕົ້ນໝາກເງາະເຮົາ. ຕອນນີ້ເຮົາອອກມາໃສ່ຝຸ່ນເນາະ ກໍຄືໃສ່ຝຸ່ນຄອກເນາະທຸກຄົນເນາະ ໃສ່ຂີ້ງົວ ຂີ້ງົວທີ່ວ່າເຮົາໝັກໄວ້ຕົວນີ້ ແຕ່ວ່າມັນກະບໍ່ທັນໄດ້ອັນນັ້ນດອກເນາະທຸກຄົນເນາະ ມັນໝັກບໍ່ທັນລະອຽດດອກເນາະ ແຕ່ວ່າເຮົາເວລາບໍ່ຫຼາຍ ເພາະວ່າເຮົາຢາກໄປເຮັດແນວອື່ນເນາະ ກໍເລີຍວ່າຟ້າວໃສ່ໃຫ້ມັນແລ້ວເນາະທຸກຄົນເນາະ. ຕອນນີ້ຂຶ້ນມາແຕ່ໃສ່ຝຸ່ນຂີ້ງົວ ເມື່ອຍທຸກຄົນ ແຕ່ວ່າຝົນຕົກຮ່ຳຊ້ຳມື້ນີ້ ປຽກໝົດ ຝົນຕົກຮ່ຳເນາະທຸກຄົນເນາະ ແຕ່ວ່າເຮົາກໍໃສ່ເລີຍ ລຸຍເລີຍ. ເປັນຂີ້ງົວທີ່ວ່າເຮົາໝັກໄວ້ເນາະ ແຕ່ວ່າຂີ້ງົວນີ້ກໍເຮົາບໍ່ໄດ້ຊື້ມາດອກເນາະທຸກຄົນເນາະ ກໍຄືເຮົາໄປເກັບນຳບ່ອນທີ່ວ່າງົວນອນຫັ້ນເນາະ ຢູ່ບ້ານເຮົາບ່ອນທີ່ວ່າງົວມັນນອນ ມັນກໍຊິນອນແຄມທົ່ງນາບໍ່ ຫຼືວ່າບ່ອນທີ່ວ່າມັນນອນ ຈຸດມັນນອນແຫຼະເນາະ ເຮົາກໍໄປເກັບໄປກວາດເອົາມາ ແລ້ວກໍມາໝັກໄວ້ ແລ້ວກໍມາໃສ່. ຕົ້ນຕົວນີ້ກຳລັງແຕກຍອດງາມເນາະ ແຕ່ວ່າເຮົາກໍຕ້ອງໃສ່ເລີຍເນາະທຸກຄົນເນາະ ໃສ່ຂີ້ງົວເລີຍ ກໍຄືຊິບໍ່ເປັນຫຍັງດອກເນາະ ຄືເຮົາໃສ່ ເຮົາຂຸດ ຂຸດແລ້ວກໍຝັງ ຝັງເນາະ. ຕົ້ນຕົວໃດທີ່ວ່າມັນໃຫຍ່ ຖ້າເຮົາຊິຫວ່ານລົງແນວນີ້ ຫຍ້າມັນຫຼາຍເນາະທຸກຄົນເນາະ ເຮົາບໍ່ໄດ້ຕັດຫຍ້າກ່ອນ ຫຍ້າມັນຫຼາຍ ກໍເລີຍວ່າຂຸດແລ້ວກໍຖົມ ແລ້ວຮາກມັນຊິອອກມາເອງດອກທຸກຄົນ. ຖ້າວ່າເຮົາຊິຫວ່ານລົງໜ້າດິນຄືແບບນີ້ເນາະ ມັນກໍຊິບໍ່ລົງຮອດພື້ນດິນເນາະທຸກຄົນເນາະ ມັນກໍຊິບໍ່ລົງຮອດພື້ນດິນ ແລ້ວຮາກມັນຊິດູດອາຫານບໍ່ໄດ້ເນາະທຸກຄົນເນາະ. ບັນຍາກາດຢູ່ໄຮ່ຢູ່ສວນກໍຊິປະມານນີ້ທຸກຄົນ. ນີ້ກໍຄືສວນໝາກເງາະທີ່ວ່າເຮົາປູກໃສ່ກັບມັນຕົ້ນເນາະທຸກຄົນເນາະ ຄືນີ້ຕົ້ນຕົວນີ້ ເຮົາໃສ່ຝຸ່ນແລ້ວເນາະທຸກຄົນເນາະ ໃສ່ຝຸ່ນແລ້ວ ແລ້ວເຮົາກໍປັບໃຫ້ມັນພຽງເຫງົາມັນເນາະ ບໍ່ໃຫ້ມັນເປັນຂຸມ ເພາະວ່າຖ້າບ່ອນເຫງົາມັນເປັນຂຸມລົງ ເວລາຝົນຕົກນ້ຳມັນຊິອັ່ງເນາະ ມັນເຮັດໃຫ້ເກີດນ້ຳຂັງ ແລ້ວກໍເຮັດໃຫ້ຮາກເນົ່າໄດ້ເນາະທຸກຄົນເນາະ. ນີ້ທຸກຄົນ ກັບສວນມັນເບິ່ງຕິນີ້ ປາດໂທ້ ສວນມັນ ມັນກະຝົນຕົກໃສ່ເນາະ ຂຽວກຸ້ມເລີຍທຸກຄົນເນາະ. ຕົ້ນໝາກເງາະກຳລັງແຕກຍອດກະຂຽວບໍ່ແພ້ກັນເນາະທຸກຄົນເນາະ.